ຜັກນີ້ຢູ່ລາວຄືຊິບໍ່ມີເນາະ ບໍ່ເຄີຍເຫັນປູກ ແຕ່ວ່າພາສາຫວຽດນີ້ເຂົາເອີ້ນວ່າ rau ngải cứu. ອັນນີ້ນະກິນດີຫຼາຍເດີ ສຳລັບຄົນທີ່ຖືພາ ຫຼືວ່າຄົນທີ່ອອກລູກແລ້ວເນາະ. ຄົນຫວຽດເຂົາເຈົ້າຈະເຮັດເມນູນີ້ໃຫ້ຄົນຖືພາ ຫຼືວ່າຄົນອອກລູກເພື່ອບຳລຸງເລືອດນະ. ແຕ່ຄົນບໍ່ໄດ້ຖືພາ ຫຼືວ່າອີ່ຫຍັງເນາະ ຢາກບຳລຸງເລືອດ ກິນແລ້ວມັນດີຕໍ່ເລືອດຫັ້ນນະ ເຂົາເຈົ້າກໍຈະກິນເມນູນີ້ເປັນປະຈຳໃດ໋. ສ່ວນຫຼາຍນີ້ຖ້າວ່າເປັນຄົນຖືພາເນາະ ແມ່ນເຂົາເຈົ້າຈະເຮັດໃສ່ກັບໄກ່ນະ ເຂົາເຈົ້າຈະເອົາໄປຕົ້ມ ຫຼືວ່າໄປອົບເນາະ. ຜັກນີ້ສ່ວນຫຼາຍເຫັນຄົນຫວຽດຈະເຮັດສອງເມນູນີ້ແຫຼະແຊບ ບໍ່ເອົາໄປຈືນກັບໄຂ່ ກໍເອົາໄປອົບໄປຕົ້ມກັບໄກ່ ເປັນສະໝຸນໄພອັນໜຶ່ງເລີຍແຫຼະ. ແຕ່ວ່າກິນກັບໄຂ່ນະແຊບແຮງໃດ໋. ອັນນີ້ແມ່ນໂດຍສ່ວນຕົວແມ່ນຈະມັກກິນກັບໄຂ່ເນາະ. ກິ່ນມັນຈະອອກຂິວໆໜ້ອຍໜຶ່ງ ຖ້າວ່າກິນຫຼາຍເທື່ອແລ້ວກໍຈະລຶ້ງໃດ໋. ກິນແລ້ວດີຕໍ່ເລືອດ ຢາກໃຫ້ລອງເດີ.